ມື້ນີ້ຈະມາຣີວິວສາຍບັນທຶກສຽງ ຊື້ມາຈາກປະເທດໄທ ລາຄາ 100 ກວ່າບາດ, ເຊິ່ງມື້ນີ້ຈະມາຣີວິວວ່າມັນຈະຄຸ້ມລາຄາຫຼືບໍ່. ມື້ນີ້ເຮົາຈະມາເບິ່ງກັນເລີຍວ່າຄຸນນະພາບມັນຈະຄຸ້ມກັບລາຄາຫຼືບໍ່. ດຽວນີ້ຈະທົດລອງສາຍໄມຕົວນີ້ກັບບໍ່ສາຍໄມຕົວນີ້ ສຽງມັນຈະຕ່າງກັນປານໃດເນາະ. ດຽວນີ້ບໍ່ໄດ້ໃສ່ໄມນະ ສຸດແຂນເລີຍນະ ຍືດສຸດແຂນເລີຍ ບໍ່ໄດ້ໃສ່ໄມ ເຊິ່ງຮູ້ສຶກວ່າສຽງມັນບໍ່ດີດອກ. ລອງຟັງເບິ່ງສຽງມັນຈະເປັນຈັ່ງໃດໄໝ. ດຽວນີ້ໃສ່ໄມຮຽບຮ້ອຍແລ້ວ ເຊິ່ງຄ່ອນຂ້າງໄກນະ 1 ແມັດໄປ ຫຼື ສຸດມືເລີຍ 1 ແມັດໄປ ເຊິ່ງສຽງມັນກໍໂອເຄຢູ່ນະ. ໄມຕົວນີ້ຊື້ງ່າຍໆກັນເລີຍ ເຂົ້າໄປທີ່ລາຊາດ້າ ແລ້ວກໍໄປຄົ້ນຫາໄມຕົວນີ້ ແລ້ວໄປໃນເຟສບຸກ ຄົ້ນຫາພວກບໍລິການສັ່ງຊື້ສິນຄ້າຈາກຕ່າງປະເທດ ແລ້ວກໍໄປຕິດຕໍ່ຫາເຂົາ ແລ້ວເຂົາຈະສັ່ງຊື້ມາໃຫ້. ຖ້າຢາກຮູ້ກໍໄປຫາຊື້ເອົາເອງ ມາພິສູດເອງ ຈຶ່ງຮູ້ວ່າສຽງມັນດີປານໃດ. ແຕ່ຖ້າວ່າຊື້ມາແລ້ວສຽງບໍ່ເຂົ້າກັບໂທລະສັບ ໄມຕົວນີ້ກໍບໍ່ເຂົ້າກັບ ສຽງແລ້ວສຽງບໍ່ເຂົ້າກັບໂທລະສັບ ໄປດາວໂຫຼດແອັບເພີ່ມເຕີມ Cinema FV5 ແລະ ແອັບຕົວນີ້ກໍຈະມີການຕັ້ງຄ່າເພື່ອໃຫ້ສຽງມັນດີຂຶ້ນ. ສະນັ້ນເຮົາຈະໄປເບິ່ງວິທີການຕັ້ງຄ່າເລີຍ ເພື່ອໃຫ້ສຽງມັນດີສຸດໆ. ຊ່ວຍໄປຕິດຕາມໃຫ້ແດ່ ຊ່ວຍໄປຕິດຕາມຢູທູບໃຫ້ແດ່ ເປັນຢູທູບມືໃໝ່ ຊ່ວຍໄປຕິດຕາມໃຫ້ແດ່ເດີ.